ດີ ມື້ນີ້ບ່າວມຸກຊິພາທີມງານ ທີມງານປຸ້ຍ ທີມງານປຸ້ຍ ປຸ້ຍຈັ່ງໃດ JHP ນຳເຂົ້າຈາກ ສະຫວັດດີຄ່ະ ເດ້ ທີມງານມາຈາກປະເທດໄທ ປະເທດໄທ JHP JHP ຄ່ະ ລາວ HPD ຄ່ະ ອັນນີ້ມາຈາກໄຫນຄະ HPD ຄ່ະ ມາຈາກແຂວງຈຳປາສັກເຫລອ? ຈ້າ ຈຳປາສັກ ຈຳປາສັກ ເອົາ ມື້ນີ້ໄປພາໄປເບິ່ງສວນກາເຟບ່າວມຸກ ໄປ ມື້ນີ້ພາທີມງານເຂົາເຈົ້າໄປ ຄ່ອຍເດີນທາງເດີ ເດີນ ຄ່ອຍເດີນ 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 ເສັ້ນທາງບໍ່ຄ່ອຍດີເດ້ ເສັ້ນທາງນີ້ ທາງບໍລິສັດ GSP ເພິ່ນເນາະ ຢາກໃຫ້ບ່າວມຸກໄປເບິ່ງສວນກາເຟ ຫຼັງຈາກບ່າວມຸກສີດຢາຊ່ວງກ່ອນເດ້ ຈະໄປເບິ່ງວ່າໄດ້ຜົນຫຼືວ່າບໍ່ ໄປເບິ່ງນຳກັນ ເດ້ ເດ້ ຍ່າງ ຍ່າງມາ ຍ່າງມາ ເດ້ ຕ້ອງລຸຍມາກເລີຍນະເນີ້ຍ ນະ ໂອ້ຍ ໄປ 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 ໂອ້ຍ ມ່ວນ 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 ເດີນເອງເລີຍນະ ມາເຂດຊົນນະບົດ ມ່ວນຫຼາຍ ມ່ວນຫຼາຍ ມື້ນີ້ທາງປະທານເພິ່ນຊິໄດ້ເຫັນເດ້ ມາເດີນເອງເລີຍ ນີ້ ແຕ່ວ່າສວນ ແມ່ນໆ ຂວດໂຕນີ້ສະບາຍ ເຮົາຫົດນ້ຳເດ້ ຫົດນ້ຳ ໃຫ້ນ້ຳຢູ່ຍາມແລ້ງ ຍາມ ແມ່ນ ຍາມບໍ່ມີນ້ຳຝົນແລ້ວເຮົາຊິ ຂອງເຮົາຈະໄມ່ເປັນນະ ນີ້ເລີ່ມສີດໃໝ່ໆນີ້ ຈະເບິ່ງໃບເລີ່ມຂຽວ ເບິ່ງນີ້ ເບິ່ງນີ້ ບໍ່ທັນໄດ້ສີດ ສີດເຄິ່ງໜຶ່ງແລ້ວ ສີມັນຈະແຕກຕ່າງເລີຍເນາະ ແມ່ນ ນີ້ສີມັນແຕກຕ່າງກັນເລີຍເດ້ນະ ຕອນນັ້ນມັນອອກເຫຼືອງໆເນາະ ນີ້ເດີ ຜູ້ທັນສີດ ນີ້ມາປິ່ນໃສ່ກົກກາເຟນີ້ໄປ ຊ່ວງກ່ອນບ່າວມຸກເຄີຍຣີວິວເນາະ ໃຫ້ພີ່ນ້ອງ FC ໄດ້ເບິ່ງວ່າ ນີ້ປຸ້ຍ ທາງບໍລິສັດ ທາງບໍລິສັດເພິ່ນ GSP ເພິ່ນກໍມາຢາມເບິ່ງວ່າສະຖານທີ່ນີ້ເດ້ ມີແຕ່ຄົນງາມໆນີ້ ບໍ່ມີຄົນຂີ້ຮ້າຍອີກ ທັງຝັ່ງລາວຝັ່ງໄທນີ້ ປະທານຝ່າຍລາວເດີ ອັນນີ້ທາງການຕະຫຼາດຝ່າຍໄທມາກວດເບິ່ງ JSP ນະຄະ ຈ້າ ມາກວດເບິ່ງອັນນ່າ ຜະລິດຕະພັນທີ່ວ່າເພິ່ນໃຊ້ນຳເຮົາເນາະ ດຽວໆ ເບິ່ງນຳກັນ ເບິ່ງນຳກັນວ່າງາມແຮງເດ້ນີ້ ງາມແຮງ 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 ເຫັນບໍ່ ໃບເລີ່ມ ເລີ່ມໃບອອກໃໝ່ເດ້ນີ້ ນີ້ ງາມແຮງ ນີ້ໆ ສີດກຳລັງປະມານຢູ່ທິດໜຶ່ງນີ້ ກຳລັງທິດໜຶ່ງນີ້ ຄວາມຈິງນີ້ 15 ມື້ເທື່ອໜຶ່ງເນາະ ເພິ່ນໃຫ້ສີດເນາະ ນີ້ບໍ່ທັນຮອດນີ້ ບ່າວມຸກຍັງຍອມຮັບວ່າ ໂອ້ ເຂົາວ່າຄັກ ເນາະ ຍັງເຂົາວ່າໃບເລີ່ມອອກໃໝ່ນີ້ ບໍ່ທັນໃສ່ປຸ້ຍນີ້ນັ້ນເດ້ ສີດແຕ່ປຸ້ຍອັນນີ້ນີ້ ສີດແຕ່ໂຕນີ້ ຜະລິດຕະພັນ JSP ໃສ່ເລີຍເດີ ໃສ່ເລີຍເດີ ໄດ້ກາເຟງາມໆ ໃສ່ເລີຍ ຄືຄົນຄືກັນ ຄົນກໍງາມແມ່ນບໍ່ ຄົນກໍງາມນີ້ ຕຸ້ຍພີດີງາມ ຄິດວ່າຊິມີສານເຄມີນະ ງາມຄືແມ່ນ ແມ່ນໆ ເດ້ ເອົາ ຜູ້ໃດສົນໃຈເນາະ ສາມາດເນາະ ລົງໃຕ້ຄອມເມັນບ່າວມຸກກໍໄດ້ ໄດ້ເດີ ເດ້ ສວນກາເຟນີ້ໆ ບ່າວມຸກແມ່ນໝໍເດ້ ເວົ້າຄວາມຈິງເດ້ ເສຍດາຍເຈົ້າຂອງກ້ອງເດ້ເນາະ ຂີ້ຮ້າຍເນາະ ຂີ້ຮ້າຍກວ່າໝູ່ ເອົາ ມື້ນີ້ບາຍບາຍ ເອົາ ມື້ນີ້ເນາະ ເອົາ ບາຍບາຍ ດຽວພໍ້ກັນໃໝ່ຄ່ະ ດຽວພໍ້ກັນໃໝ່.